ເຄ ເຮົາມາເລີ່ມສ້າງໃສ່ກະດາດໄປນຳກັນເລີຍເນາະ. ໃນນີ້ອາຈານຈະເລືອກແທັບ Insert ເປັນການສ້າງໃສ່ກະດາດ ແລ້ວເຮົາເລືອກຄຳສັ່ງ Keyboard. ຫຼັງຈາກນັ້ນເຮົາສັງເກດເຫັນບລັອກສີ່ຫຼ່ຽມນີ້ບໍ່? ໃຫ້ເຮົາເລືອກບລັອກຕາມທີ່ເຮົາຕ້ອງການ. ເຮົາຢາກໄດ້ຈັກແຖວ ເຮົາຢາກໄດ້ຈັກຖັນ ເຮົາກໍເລືອກເລີຍ. ໃນນີ້ອາຈານຈະເລືອກມາຫ້າຖັນ ເລືອກສາມແຖວ. ຫຼັງຈາກເລືອກເສັດແລ້ວ ເຮົາກໍຄລິກເມົາສ໌ບາດໜຶ່ງ ແລ້ວເຮົາກໍຈະໄດ້ກະດາດຕາມທີ່ເຮົາຕ້ອງການ ໜຶ່ງ ສອງ ສາມ ສີ່ ຫ້າ ດ້ານລວງທີ່ອາຈານນັບມານີ້ ຈະເລືອກເອີ້ນວ່າຖັນ ແລະ ໜຶ່ງ ສອງ ສາມ ສຳລັບສາມກະດາດນີ້ ເຂົາເອີ້ນວ່າແຖວ. ໂອເຄ ເຮົາມາເລີ່ມວິທີທີສອງກັນເລີຍເນາະ. ວິທີທີສອງສຳລັບການສ້າງຕາຕະລາງ ຄືໃຫ້ເຮົາເລືອກ Insert ຄືເກົ່າ ເຮົາເລືອກຄຳສັ່ງ Insert Table. ໃນນີ້ຈະເປັນການເລືອກຕາຕະລາງແບບເພີ່ມຈຳນວນຕົວເລກໃນໄຊ ຫຼືວ່າເປັນການກຳນົດແຖວ ແລະ ຖັນຕາມທີ່ເຮົາຕ້ອງການແບບຖາວອນເນາະ. ໃນນີ້ Number of column ໝາຍເຖິງການກຳນົດຖັນ ກໍຄືຖັນທາງຍາວນີ້ ໜຶ່ງ ສອງ ສາມ ສີ່ ຫ້າ ນີ້ຈະເປັນຫ້າຖັນ ແລະ Number of column ຂໍໂທດເນາະ Number of row ຕົວນີ້ໝາຍເຖິງແຖວທີ່ເຮົາຕ້ອງການ. ໃນນີ້ໄດ້ຖັນສອງແຖວ ຫຼັງຈາກນັ້ນເຮົາກໍຄລິກໂອເຄ ຫຼັງຈາກນັ້ນເຮົາກໍຈະໄດ້ຕາຕະລາງຕາມທີ່ເຮົາຕ້ອງການ. ຂອບໃຈສຳລັບການຮັບຊົມ. ຫາກຄລິບວິດີໂອນີ້ມີປະໂຫຍດ, ຊ່ວຍກົດຕິດຕາມ, ກົດໄລ້ ເພື່ອເປັນກຳລັງໃຈໃນຄລິບວິດີໂອຕໍ່ໄປ.